ສະບາຍດີເນາະ. ມື້ນີ້ຂ້ອຍຈະມາສອນເປີດຜູ້ຕິດຕາມຢູ່ໃນເຟສເນາະ ຕາມທີ່ສະແດງຢູ່ດຽວນີ້ເນາະ ວ່າມີວິທີການແນວໃດເນາະ ໃນການເປີດຜູ້ຕິດຕາມເນາະ ຢູ່ໃນເຟສຂອງເຮົາ ແລະ ຜູ້ອື່ນນີ້ສາມາດເຫັນແນວໃດ ຖ້າວ່າເຮົາເປີດຜູ້ຕິດຕາມແລ້ວ. ສິ່ງທີ່ເຮົາເປີດຜູ້ຕິດຕາມເນາະ ຢູ່ໃນເຟສ ມັນມີຂໍ້ດີຄືວ່າ ພາຍໃນເຟສນະ ເຮົາສາມາດມີເພື່ອນໄດ້ 5,000 ຄົນເນາະ ແລ້ວເກີນ 5,000 ຄົນນີ້ ເຮົາຈະບໍ່ສາມາດມີເພື່ອນໄດ້. ແຕ່ຖ້າເຮົາເປີດຜູ້ຕິດຕາມນີ້ ເຖິງວ່າເຮົາຈະມີເພື່ອນເນາະ ບໍ່ໄດ້ ແຕ່ວ່າຜູ້ອື່ນກໍສາມາດຕິດຕາມເຮົາໄດ້ ແລ້ວກໍເບິ່ງຂ່າວຂອງເຮົາເນາະ ຮູບແມ່ນຫຍັງທີ່ເຮົາອັບລົງໄດ້ເນາະ. ສະນັ້ນ ການເປີດຜູ້ຕິດຕາມນີ້ ແລ້ວເຮົາຈະມີວິທີການແນວໃດໃນການເປີດຜູ້ຕິດຕາມເນາະ ໄປເບິ່ງກັນເລີຍ. ກ່ອນອື່ນເນາະ ໃຫ້ເພື່ອນໆເນາະເບິ່ງກ່ອນວ່າ ນີ້ ດຽວນີ້ມັນຈະບໍ່ມີຜູ້ຕິດຕາມສະແດງຢູ່ໂປຣໄຟລ໌ຂອງເຮົາເນາະ. ແລ້ວຈະມີວິທີການແນວໃດ ເຮົາໄປເບິ່ງກັນເລີຍເນາະ. ອັນດັບແລກໃຫ້ເຮົາເຂົ້າໄປທີ່ແອັບເຟສບຸກເນາະ ເຂົ້າໄປເນາະ ແລ້ວກໍເຂົ້າໄປທີ່ໂປຣໄຟລ໌ຂອງເຮົາເນາະ ແລ້ວເລື່ອນລົງມາ ເຂົ້າໄປທີ່ການຕັ້ງຄ່າ ແລະ ຄວາມເປັນສ່ວນຕົວເນາະ ກົດເຂົ້າໄປເລີຍເນາະ ແລ້ວກົດເຂົ້າທີ່ການຕັ້ງຄ່າເນາະ. ການຕັ້ງຄ່າແລ້ວກໍເລື່ອນລົງມາເນາະ ເບິ່ງໂພສສາທາລະນະເນາະ ກົດເຂົ້າໄປເລີຍເນາະ ໂພສສາທາລະນະ ນີ້ເຫັນບໍ່ ໂພສສາທາລະນະນີ້ເນາະ ເຮົາກົດທີ່ສາທາລະນະເນາະ ໝາຍຕິດທີ່ສາທາລະນະໝົດເນາະ. ຕົວທີໜຶ່ງ ຕົວທີສອງ ຕົວທີສາມ ຕົວທີສີ່ ເຮົາໝາຍຕິດທີ່ສາທາລະນະໝົດເນາະ ແລ້ວກໍເຮົາກໍກັບໄປທີ່ໜ້າແລກເນາະ ແລ້ວກໍເຂົ້າໄປທີ່ເຟສຂອງເຮົາເນາະ ທີ່ໜ້າໂປຣໄຟລ໌ຂອງເຮົາ ເລື່ອນລົງມາ ເລື່ອນລົງມາເນາະ ຈະເຫັນແກ້ໄຂລາຍລະອຽດສະຖານະເນາະ ກໍກົດເຂົ້າໄປທີ່ນີ້ ແລ້ວກໍເລື່ອນລົງມາເນາະ ບ່ອນລາຍລະອຽດເນາະ ເຮົາກໍເຂົ້າໄປທີ່ບ່ອນແກ້ໄຂ ແລ້ວກໍເລື່ອນລົງມາເນາະ ເຫັນບໍ່ ຈະເຫັນມີຜູ້ຕິດຕາມເນາະ ຫຼັງຈາກທີ່ເຮົາເປີດແລ້ວເນາະ. ແຕ່ຢູ່ນີ້ມັນຈະບໍ່ເຫັນ ຖ້າວ່າຫຼັງຈາກທີ່ເຮົາເປີດໂພສສາທາລະນະແລ້ວ ແລ້ວຕ້ອງມີຜູ້ຕິດຕາມໜຶ່ງຄົນຂຶ້ນໄປເນາະ ຈຶ່ງສະແດງຜູ້ຕິດຕາມຢູ່ນີ້ເນາະ. ຖ້າວ່າບໍ່ມີຜູ້ຕິດຕາມນີ້ ມັນຈະບໍ່ສະແດງເນາະ ເຮົາຕ້ອງລໍຖ້າເພື່ອນເຮົາເນາະ ຕິດຕາມເຮົາເກີນໜຶ່ງຄົນ ຈະມີປຸ່ມຜູ້ຕິດຕາມສະແດງຢູ່ນີ້ເນາະ. ແລ້ວຖ້າວ່າມີຜູ້ຕິດຕາມເກີນໜຶ່ງຄົນແລ້ວ ເຮົາຈະມີຜູ້ຕິດຕາມໃນນີ້ ເຮົາກໍກົດໝາຍຕິດຢູ່ນີ້ເນາະ ແລ້ວກໍບັນທຶກ. ອັນນີ້ເຮົາເລື່ອນລົງມາເບິ່ງເນາະ ນີ້ເຫັນບໍ່? ວ້າວ ມີຜູ້ຕິດຕາມແລ້ວ. ເອົາ ສຳລັບຄລິບສອນເນາະ ເປີດຜູ້ຕິດຕາມ ວິດີໂອນີ້ເນາະ ກໍໝົດເທົ່ານີ້. ແລ້ວຖ້າວ່າມັກເນາະ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມເພື່ອເປັນກຳລັງໃຈ ແລ້ວກໍທີ່ສຳຄັນ ຢ່າລືມກົດກະດິ່ງເນາະ ເພື່ອແຈ້ງເຕືອນວິດີໂອໃໝ່ໆຂອງເຮົາເນາະ ທີ່ອັບລົງເຂົ້າຢູ່ໃນຊ່ອງຂອງຂ້ອຍເນາະ. ເອົາ ຂໍຂອບໃຈ.